ໃນ ປ.5 ມີຈັກວິຊາ? ເອົ້າ ຈື່ບໍ່? ຈື່ບໍ່? ບໍ່ໄດ້ວິຊາແຕ່ຮຽນ. ມີຈັກວິຊາ? ເອົ້າ ຈື່ບໍ່? ຂ້ອຍກໍລືມຄືກັນ. ມີຫ້າບໍ່? ບໍ່ ຄູແຕ່ງ ວິຊາຫຍັງ? ພອນ. ເອົາ ຂຽນເບິ່ງ ໂຕນີ້ນີ້ ບໍ່ ຫ້າມບອກເດີນ້ອງສາລີ. ໂດຍ ພອນລະວິ. ບໍ່ ບໍ່ ບ່າວຕຽງຂຽນເປັນບໍ່? ບ່າວຕຽງ ເປັນບໍ່? ໝັ້ນໃຈກໍໃສ່ໂລດ. ອັນນີ້ໂຕລາວເດີພີ່ນ້ອງເດີ ໂຕໄທກໍຈະຕ່າງເນາະ ໂຕລາວກໍແບບນີ້ແຫຼະພີ່ນ້ອງເອີຍ ບ່າວຕຽງເນາະ ແຕ່ວ່າໂຕໄທກໍຈະຕ່າງອີກເນາະ. ໂດຍ. ໂຕລາວກໍຈະຕ່າງ ນີ້ມີຊື່ນ້ອງສາລີ ແລ້ວກໍນ້ອງນ້ອຍຄອນ ແລ້ວກໍບ່າວລີ ແລ້ວກໍຊື່ແຈວ ແຈວກໍຄືແມ່ຂອງເພິ່ນເອງນະພີ່ນ້ອງເອີຍ. ແລ້ວກໍບ່າວຕຽງເນາະພີ່ນ້ອງເນາະ. ບ່າວໂກເປັນບໍ່? ເປັນເນາະ ງ່າຍໄດ໋ ງ່າຍໄດ໋ ງ່າຍໄດ໋. ບ່າວໂກ ຂຽນເບິ່ງຊື່ບ່າວໂກຫັ້ນ. ລຸ້ນເນາະ. ປາຕິໂທ ພີ່ນ້ອງເອີຍເນາະ ເປີດພາບມາບັນຍາກາດຕອນນີ້ ບ່າວໂກກຳລັງຍ່າງຈາກທີ່ດິນນ້ອງສາລີນັ້ນແຫຼະ ຈາກນັ້ນແຫຼະພີ່ນ້ອງເອີຍເນາະ. ໂທ້ ເນາະ ກຽມກັບພຸ້ນແຫຼະ ໄປບ້ານນ້ອງສາລີພຸ້ນພີ່ນ້ອງເອີຍເນາະ. ບໍ່ ນີ້ແຫຼະເສັ້ນທາງເນາະພີ່ນ້ອງເນາະ ເພາະວ່າທີ່ດິນນ້ອງສາລີກັບພີ່ຢູ່ສົນສວນພີ້ເດີ ພໍ່ແມ່ພີ່ນ້ອງເອີຍ ສົນສວນເຂົາເຈົ້າ. ປາໂທ້ ທາງນັ້ນຝົນຕົກແລ້ວພຸ້ນນະ ນ້ຳໝອກລົງອີກພີ່ນ້ອງເອີຍ. ປາໂທ້ ໂທ້ ໂທ້ ນ້ຳໝອກລົງໝົດທາງນັ້ນ ຂາວຈວດເລີຍ. ໃນກ້ອງຈະບໍ່ໄດ້ເຫັນປານໃດເດີພີ່ນ້ອງເອີຍ. ໂອ້ ເຫັນ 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 ປາໂທ້ ໂທ້ ໂທ້ ບາດນີ້ພີ່ນ້ອງ ນ້ຳໝອກມາແລ້ວພີ່ນ້ອງເອີຍ. ຝົນບໍ່ມາ ແຕ່ນ້ຳໝອກມາບາດນີ້. ເອົ້າ ຜູ້ຂາວຈວນໆເລີຍ ຜູ້ ຜູ້ ປາໂທ້ ຜູ້ ເຫັນບໍ່ ເຫັນບໍ່ພີ່ນ້ອງເອີຍ? ນ້ຳໝອກມາເລີຍພີ່ນ້ອງເອີຍ ທາງນັ້ນມີແຕ່ນ້ຳໝອກມາພຸ້ນນະ ຜູ້ ກຳລັງເດີນທາງກັບພີ່ນ້ອງເອີຍ ເພາະວ່າບ່າວຕຽງເພິ່ນໄປບ້ານໜອງເດີມພີ່ນ້ອງເອີຍ ເພິ່ນໄປທາງນັ້ນເນາະ ເພິ່ນໄປຖ່າຍວິຖີຂອງໜອງເດີມເນາະ. ນ້ຳໝອກລົງເລີຍພີ່ນ້ອງເອີຍ ປາໂທ້ ພຸ້ນນະ ເຫັນບໍ່ພີ່ນ້ອງ ຂາວໂພນ ຂາວເບິດເລີຍພີ່ນ້ອງເອີຍ. ປາໂທ້ ຂາວເລີຍ ເຫັນບໍ່ ຜູ້ ຜູ້ ມືດຕຶບ ຕຶບຫຍັງກໍບໍ່ຮູ້ ຮູ້ແຕ່ວ່າມືດຕຶບເລີຍ ຂາວ ຂາວໄປເບິດເລີຍ ເຫັນບໍ່. ປາໂທ້ ມາບາດດຽວເລີຍພີ່ນ້ອງເອີຍ ເຫັນບໍ່ ມາບາດດຽວເລີຍ. ຕຸນະ ຂາວໂຈນໂພນ ເຫັນບໍ່. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ ຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ມາອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ເບິ່ງທາງບ້ານນ້ອງສາລີເນາະ ພີ່ນ້ອງເນາະ. ຕອນນີ້ກໍນ້ຳໝອກ ນ້ຳໝອກລົງແລ້ວພີ່ນ້ອງເອີຍ ທາງບ້ານນ້ອງສາລີ ນ້ຳໝອກລົງຂາວໂຈນໂພນເລີຍ. ໂອ້ໂຕ ສັ່ນບໍ່ບາດນີ້. ມາດ້ານນີ້ ນ້ອງສາລີຢູ່ບໍ່? ອໍ ໂຕ ເຮັດສັງລະບາດນີ້? ບາດນີ້ໜຶ້ງເຂົ້າ. ໂດຍ. ມືດໂຈນໂພນເລີຍ. ເຫັນຮຸ່ງຢູ່ບໍ່ບາດນີ້? ໄຂປ່ອງເຢຍະເບິ່ງຫັ້ນ. ມືດຕື້ໆເລີຍພີ່ນ້ອງເອີຍ. ທາງນີ້ມືດ. ຊິໜຶ້ງເຂົ້າບໍ່? ໂດຍ. ເຮືອນຄົວກໍແຄບໆໜຶ່ງນີ້ ແຄບໂພດເຮືອນຄົວນີ້. ເອົາ ສະບາຍດີກ້ອງແດ່. ໂດຍ ສະບາຍດີບ່າວໂກ້ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ. ໂດຍ ໜຶ້ງເຂົ້າບໍ່? ໂດຍ. ໃສເຂົ້າຈະມາ? ນີ້. ນີ້ບໍ່? ໂດຍ. ໂອ້ ກິນຄອບຄົວໜຶ່ງພີ່ນ້ອງເອີຍ ຫົກເຈັດຄົນເນາະ. ເກົ້າຄົນ. ເກົ້າຄົນບໍ່? ໂດຍ. ເກົ້າຄົນພຸ້ນ. ໂທ້ ແມ່ຈະຍັງຢູ່ສວນແຫຼະເນາະ. ໂດຍ. ລາວຍັງຢູ່ສວນພີ່ນ້ອງ. ເກມາແຕ່ຫັ້ນແຫຼະ ພໍ່ໂກ້ກໍລືມເບິ່ງ. ມີບໍ່ຟືນບັດນີ້? ມີຢູ່. ອໍ ຢູ່ລົກໄກ່ຫັ້ນບໍ່? ມີບໍ່ໄກ່ຈ້ະ? ມີໄກ່ຢູ່ບໍ່? ບໍ່ຮູ້ຄືກັນ. ບໍ່ໄດ້ລ້ຽງໄກ່ບໍ່? ລ້ຽງຢູ່ບໍ່? ເຄີຍລ້ຽງ. ໂອ້ ຢູ່ນີ້ເຮືອນເນາະ ພີ່ນ້ອງເອີຍ. ໂອ້ ນີ້ເຮືອນລາວ. ໂອ້ ເຂົາລົງນາລົງຫຍັງກະທາງນີ້ບໍ່ນ້ອງ? ໂດຍ. ອໍ ສະເພາະວ່າມັນຄັບມັນແຄບເນາະ ມັນຄັບມັນແຄບພີ່ນ້ອງເອີຍ. ເວລາເຂົາເຈົ້າລົງໄຮ່ລົງນາເຂົາ ເພາະວ່າເຂົາເຈົ້າຍັງໄຖນາຢູ່ຕອນນີ້. ນີ້ ຟືນເອົາມາແຕ່ສວນໝົດນີ້. ເຮົາບໍ່ເອົາມາອີກມື້ກີ້ນີ້ ເອົາຕົວດີໆມາ. ລືມເອົາມາ. ພີ້ ຫຼັງຕຸບນ້ອຍໆ ພີ່ນ້ອງ. ຮຶບ ຮຶບ ດ້ານໃນ. ໂອ້ ຄັບແຄບນະເດີພີ່ນ້ອງເອີຍ. ບ້ານນ້ອງສາລີຍັງຄັບຍັງແຄບຢູ່ ເຮືອນເກົ່າລາວ. ເຂົ້າໄປນີ້ ເຂົ້າໄປຄົນດຽວໄດ້ ສອງຄົນນີ້ບໍ່ໄດ້ພີ່ນ້ອງ ເພາະວ່າມັນຄັບມັນແຄບເນາະ. ໂດຍ. ນ້ອງມາຈັກໂມງຫັ້ນເຂົ້າ? ມາບໍ່? ມາແຕ່ຈັກໂມງ ແຕ່ເຊົ້າພຸ້ນບໍ່ ມາເຂົ້າ? ມາບໍ່? ເອີ ເອົາແນ່ບໍ່? ເອີ ມາເຂົ້າ 12 ໂມງ. 12 ໂມງ. ໂດຍ. ໂອ້ ຕອນທ່ຽງນີ້ພີ່ນ້ອງເອີຍ ກໍ 4 ໂມງ 5 ໂມງແລ້ວເນາະ. ກຽມໜຶ້ງເຂົ້າໜຶ້ງນ້ຳ. ປາດໂທ້ ແລ້ວຍັງໜຶ້ງເຂົ້າໜຶ້ງນ້ຳຢູ່ພີ່ນ້ອງເອີຍ. ນີ້ແຫຼະເຮືອນຊານບ່ອນຢູ່ລາວ ນ້ອງສາລີ. ປາດໂທ້ ດ້ານໃນ. ບັດນີ້ພໍ່ເຖົ້າລາວນອນຢູ່ສວນພຸ້ນແຫຼະເນາະ ບັດນີ້ເນາະ. ໂດຍ ນອນ ນອນເຝົ້າໄມ້ພີ່ນ້ອງເອີຍ. ພໍ່ກໍນອນຄືກັນ ແມ່ກໍນອນ. ບັດນີ້ນ້ອງເອົາເຂົ້າໄປກິນຢູ່ຫັ້ນບໍ່? ຢູ່ນີ້. ກິນຢູ່ນີ້ແລ້ວຈຶ່ງໄປນອນຢູ່ຫັ້ນ. ໂດຍ. ພໍ່ໄພກໍລືມເອົາມາໃຫ້ພໍ່ເຖົ້າ. ເບິ່ງຫາ ອ້າຍລົງໄປລຸ່ມກ່ອນ ໄປເບິ່ງເຂົາເຈົ້າໄຖດິນກ່ອນພີ່ນ້ອງເອີຍ. ບໍ່ແມ່ນໄຖດິນ ໄຖນານັ້ນແຫຼະ. ຮຶບ ຮຶບ ເຂົາເຈົ້າໄຖນາພີ່ນ້ອງເອີຍ ເພາະວ່າຮອດລະດູໄຖນາຕາກ້ານະພີ່ນ້ອງເນາະ. ນີ້ ໂອ້ໂຫ ໂອ້ ໄຖນາເບື້ອງນັ້ນ ເພາະວ່າຮອດລະດູເຮັດໄຮ່ເຮັດນາແລ້ວພີ່ນ້ອງເອີຍເນາະ. ໂອ້ ໄຖນາ ເຫັນບໍ່? ເພາະວ່າຮອດລະດູເຮັດໄຮ່ເຮັດນາແລ້ວພີ່ນ້ອງເອີຍ. ເພາະວ່າທາງບ່າວໂກ້ກະ ນ້ອງຊາຍສ່ຳນີ້ຄືກັນນີ້ ເພິ່ນກະໄຖລຽບຮ້ອຍພີ່ນ້ອງເນາະ. ນະ ກະໃຫຍ່ໜຶ່ງໄຮ່ ສອງ ສາມ ສີ່ ຍັງສາມໄຮ່ ນີ້ໄຮ່ໃຫຍ່ນີ້ ໄຮ່ໃຫຍ່ໂຕລົດຢູ່ນີ້ແຫຼະ ໄຮ່ທີສອງກະໄຮ່ເບື້ອງນັ້ນພີ່ນ້ອງເນາະ ໄຮ່ທີສາມກະໄຮ່ພຸ້ນ ໄຮ່ນັ້ນໄຮ່ທີສາມ ພໍດີຍັງສາມໄຮ່ ກະເສັດ ສຳເລັດເສັດສິ້ນເນາະ ເຂົາເຈົ້າໄຖນາ. ດັງແລ້ວບໍ່ໄຟບັດນີ້? ໂດຍ. ມາແລ້ວບໍ່ເຖິງຮຽນ ນ້ອງເຈົ້າບໍ່ຫັ້ນ? ໂດຍ ບໍ່ແມ່ນນ້ອງຄືກັນ ແຕ່ວ່າຕ່າງພໍ່ຕ່າງແມ່ ນາງນ້ອຍມາແລ້ວ. ລາວມາແລ້ວ. ໂດຍ. ໃສແລ້ວລາວ? ນີ້ໃນເຮືອນ. ເອີ. ເອົາໄຟແຕ່ໃສອີກບັດນີ້? ດັງໄຟຈຸນຳເຂົາບໍ່? ຢູທູບ. ເອົາໄຟ ດັງໄຟໜຶ້ງເຂົ້າພີ່ນ້ອງເອີຍ. ລືມເອົາມາ ກໍໄຟຢູ່ພໍ່ເຖົ້າ. ພໍ່ເຖົ້າດັງຢູ່. ແມ່ນແລ້ວ ພໍ່ເຖົ້າລາວຍາມຢູ່ຫັ້ນເດ້ ລາວດັງຢູ່ຫັ້ນ. ໂດຍ. ຕອນແລງພໍ່ເຖົ້າກໍມາກິນເຂົ້າຢູ່ນີ້ເນາະ. ໂດຍ ກິນຢູ່ນີ້ ບັດໄປນອນຢູ່ພຸ້ນ. ອໍ ໂດຍ ໂດຍ ໂດຍ. ພີ່ນ້ອງເອີຍ ດັງໄຟ ແຕ່ວ່າເຮືອນຄົວລາວກໍຄັບແຄບ ເພາະເຮືອນນ້ອຍໆ ພີ່ນ້ອງ ກ່ອນຊິເຂົ້າກໍຕ້ອງໄດ້ລອດ ຄົນຄືບ່າວຍາວນີ້ຕ້ອງໄດ້ລອດ ບ່າວຍາວຕຳຫຼາຍເທື່ອແລ້ວເນາະ. ໂດຍ. ເອົາຕຳເຮືອນ ຂະໜາດຄົນບໍ່ສົ່ງ ຂະໜາດຄົນບໍ່ສົ່ງຮອດ ບ່າວໂກ້ຍັງຕຳມື້ນະ. ຕຳ ໂດຍ. ຍັງຕຳຄືກັນມື້ນະ ເອົາມາຕຳ ດັງໄຟພີ່ນ້ອງ ໜຶ້ງເຂົ້າ ໜຶ້ງເຂົ້າຍາມແລງເນາະພີ່ນ້ອງເນາະ. ວິຖີຊາວຊົນເຜົ່າເນາະພີ່ນ້ອງເນາະ ວິຖີບ້ານໆ ວິຖີຂອງຊົນເຜົ່າເຂົາເຈົ້າໜຶ້ງເຂົ້າໜຶ້ງນ້ຳຍາມແລງພີ່ນ້ອງເອີຍ. ແຕ່ວ່າທາງເຂດໃນເມືອງກໍບາງຄອບຄົວເນາະ ເຂົາເຈົ້າກໍດັງໄຟໃສ່ຖ່ານເນາະ ຫຼືວ່າໃສ່ເຕົາແກັສກໍມີເນາະ. ໂດຍ. ບາງຄົນກໍ ບາງຄົນກໍ ມີເບິດ. ມີບໍ່? ໂດຍ. ເບິດບ້ານມີ ໂຕເຂົາມາຈ່າຍ ໃຫ້ 10 ພັນນີ້ນະ. ແມ່ນບໍ່? ໂດຍ. ມານີ້ເບິ່ງ ຖາມຈ້າ ມານີ້ ມານີ້ ໄວ ນີ້ບໍ່? ສະບາຍດີນະໄວ. ສະບາຍດີ. ເສັງໄດ້ບໍ່? ຮະ? ບໍ່ຮູ້ຄືກັນ. ຍັງຄັນວ່າຕົກໃນທີ່ ເສັງວິຊາຫຍັງລະມື້ນີ້? ວິຊາສິ່ງແວດລ້ອມ. ຮະ? ວິຊາສິ່ງແວດລ້ອມ. ວິຊາສິ່ງແວດລ້ອມ. ໂດຍ. ໂລກອ້ອມຕົວບໍ່ ແມ່ນບໍ່? ໂດຍ. ໂລກອ້ອມຕົວພີ່ນ້ອງ ໂລກອ້ອມຕົວກໍຄືທຳມະຊາດໃນລາວຫັ້ນແຫຼະ ໂລກອ້ອມຕົວ ວິຊາໂລກອ້ອມຕົວ. ໃນ ປ.5 ມີຈັກວິຊາ? ເອົ້າ ຈື່ບໍ່? ຈື່ບໍ່? ບໍ່ໄດ້ວິຊາແຕ່ຮຽນ ມີຈັກວິຊາ? ເອົ້າ ຈື່ບໍ່? ບ່າວໂກ້ກໍບໍ່ຈື່ລະ ຈັກວິຊາ ລືມຄືກັນລະ. ກໍລືມຄືກັນ. ມີຫ້າບໍ່? ໂດຍ. ວິຊາຫຍັງແດ່? ໜຶ່ງ ບໍ່ຈຳ. ຮະ? ບໍ່ຈຳ. ບໍ່ຈື່ບໍ່? ເບິ່ງເດີ ຕາມທີ່ຈື່ ໜຶ່ງ ພາສາລາວ ສອງ ຄະນິດສາດ ສາມ ໂລກອ້ອມຕົວ. ດຽວໆ ໜຶ່ງ ພາສາລາວ ສອງ ຄະນິດສາດ ສາມ ໂລກອ້ອມຕົວ ສີ່ ວິຊາຫຍັງບັດນີ້? ສີ່ ປະຫວັດສາດ ມີລະບໍ່ ປ.5? ສີ່ ປະຫວັດສາດ ລືມຄືກັນລະ ບ່າວໂກ້ກໍລືມຄືກັນແຫຼະພີ່ນ້ອງເອີຍ. ນີ້ແຫຼະຜູ້ຊິບໍ່ລືມເຈົ້າແຫຼະ ຮຽນ ປ.5 ບໍ່? ບໍ່ນ້ອຍ ແມ່ຊື່ນ້ອຍບໍ່ເຈົ້າ? ນາງນ້ອຍ. ນາງນ້ອຍ ນ້ອຍຍັງຮຽນ ປ.5 ພີ່ນ້ອງເອີຍ ຍັງເສັງພາກສອງນີ້ ເສັງຂຶ້ນຊັ້ນນີ້ ຢ່າໃຫ້ຕົກເດີ ຍິນບໍ່? ບໍ່ໃຫ້ຕົກເດີລະ ຄັນຕົກນີ້ແລ້ວເດ້ ມີແຕ່ ຍັງແຕ່ເຈົ້າເດີບັດນີ້ ມີແຕ່ເຈົ້າບໍ່ຮຽນບໍ່? ຜູ້ໜຶ່ງຮຽນອີກບໍ່? ຄືຮຽນ ບໍ່ຍອມຮຽນຜູ້ໜຶ່ງ. ອໍ ຜູ້ໜຶ່ງບໍ່ ເພິ່ນບໍ່ຍອມຮຽນ ເພິ່ນບໍ່ຍອມຮຽນ ແຕ່ວ່າບໍ່ເຂົ້າຮຽນ ບໍ່ເຂົ້າໂຮງຮຽນ. ຄືຍັງແຕ່ນາງນ້ອຍພີ່ນ້ອງເອີຍ ເພິ່ນຍັງຮຽນ ເອົາໃຈໃສ່ເດ້ເຈົ້າ ບໍ່ໃຫ້ຕົກເດ້ ບໍ່ໃຫ້ຂາດອີກ. ຈະໄປກັບໃຜໂຮງຮຽນ? ລົດອັນນັ້ນ ລົດ ລົດຮອນໄດ. ໂດຍ. ລົດໃຫຍ່ ລົດໃຫຍ່. ໂດຍ. ເພາະວ່າກໍຄືງ່າຍໆ ພີ່ນ້ອງເນາະ ເຂົາເຈົ້າຮັບຜິດຊອບຕອນຮຽນ ເສັງຈົບຊັ້ນ ຄື ປ.5 ເນາະ ຕອນ ປ.5 ນີ້ແມ່ນວ່າ ຄູຮັບຜິດຊອບເບິດການເສັງ. ຖ້າວ່າ ມ.4 ນີ້ກະຈົບແລ້ວບັດນີ້ ມ.4 ນີ້ໄປເອງເດ້ ມ.4 ມ.3 ໄປເອງ. ຕັ້ງໃຈເດີ ຄັນວ່າຈະຂຶ້ນນີ້ ຖ້າວ່າລາວຂຶ້ນນີ້ ຖ້າມີຜູ້ໃຫຍ່ນີ້ຊື້ລົດຖີບ ລົດຖີບໄຟຟ້າໃຫ້ລາວໄປໂຮງຮຽນ. ປົກກະຕິຮຽນຢູ່ບ້ານນີ້ ແຕ່ວ່າຕອນນະ ບາດນີ້ໄປເສັງຢູ່ທົ່ງຫວາຍພຸ້ນ ບໍ່ແມ່ນ ຢູ່ຫ້ວຍດຳ. ໂອ້ ໄກເຕີບໄດ໋ ຫ້ວຍດຳ ບ້ານບໍ່ເຈັບພຸ້ນພີ່ນ້ອງເອີຍ. ເອົາໄປເສັງຢູ່ຫັ້ນ ໄປເສັງຢູ່ແຖວໂຮງໝໍຫັ້ນບໍ່? ຈະເສັງຢູ່ຫັ້ນບໍ່? ແມ່ນບໍ່? ແມ່ນບໍ່? ຈະເສັງຢູ່ແຖວໂຮງໝໍຫັ້ນບໍ່? ໂດຍ. ອໍ ໄກເຕີບພີ່ນ້ອງເອີຍ ບໍ່ທຳມະດາເດ້. ກໍຄືຕອນຍັງນ້ອຍ ບ່າວໂກ້ເຄີຍຮຽນ ໄປເສັງຄືກັນ ໄປເສັງເບິດໄກນີ້ ກໍຄືຫຼາຍໂຮງຮຽນເຂົາເຈົ້າມາລວມກັນພີ່ນ້ອງເນາະ ເຂົາເຈົ້າມາລວມກັນ ມາລວມມາເສັງ ເສັງຈົບຊັ້ນ. ຈະນັ່ງຈັກຄົນບັດນີ້? ນັ່ງຄົນດຽວບໍ່? ນັ່ງສອງຄົນ. ສອງຄົນ. ໂດຍ. ຜູ້ຍິງ. ບັດຕອນຂ້ອຍເສັງຄືນັ່ງຜູ້ດຽວ. ຕອນ ປ.5 ບໍ່? ໂດຍ ວ່າຕອນເສັງບໍ່ໃຫ້ນັ່ງນຳກັນ ດຽວກາຍກັນ ອາຈານ. ເອົາ ບ່າວຄູວ່ານັ່ງຜູ້ດຽວ ຕາມໂຕະ. ບ່າວໂກ້ກໍແຮງຄັກແລ້ວ ນັ່ງຜູ້ດຽວຄືກັນ. ຊິກາຍໃຜກໍບໍ່ໄດ້. ຊິກາຍ ຊິເບິ່ງນຳໃຜກໍບໍ່ໄດ້ແລ້ວ. ໂດຍ. ແຕ່ຄົ້ນຄວ້າເອົາເອງເດ້. ໂດຍ ກໍບໍ່ເປັນກໍຂຽນເອົາ. ຂ້ອຍກໍນັ່ງຜູ້ດຽວ. ແຕ່ກີ້ກໍບໍ່ວ່າດອກພີ່ນ້ອງເອີຍ ຜູ້ໃດຢາກຮຽນເກັ່ງກໍ ຜູ້ໃດສະໝອງດີກໍແບບວ່າສະຫຼາດແດ່ຈັກໜ້ອຍໜຶ່ງກໍຈົດໃສ່ເຈ້ຍແຫຼະ ເຈ້ຍນ້ອຍໆແຫຼະເຂົາ. ເຂົາໂດຍ. ຈົດໃສ່ເຈ້ຍນ້ອຍ. ໂອ້ ຈົດໃສ່ເຈ້ຍນ້ອຍແຫຼະ ເຂົ້າໄປອ່ານຢູ່ໃນ ບາງທີກໍຖືກ. ໂດຍ ບາງທີກໍບໍ່. ບາງທີກໍບໍ່ ພີ່ນ້ອງເອີຍເນາະ. ຂ້ອຍກໍຄິດວ່າຕົກ ປຶກ ປຶກ ກໍບໍ່ຖືກ ບໍ່ຮູ້ໜັງສື. ເຈົ້າແລະສອນເນາະ. ເຄີຍສອນ ແຕ່ວ່າບໍ່ຈື່. ກໍສອນ ບັດສອນວ່າ ບັດເຂົາວ່າຕົວນີ້ບໍ່ມີ ຫາຍກັນ. ສອນເນາະ ພໍໄດ້ຮຽນຈົບ ປ.5 ໄປເຂົ້າຕໍ່ ມ.1 ເນາະ. ຮຽນແຕ່ວ່າເສັງຫ້ວຍດຳ. ບ້ານຫ້ວຍດຳ ຜູ້ໜຶ່ງກໍເກັ່ງໄດ໋ ບ້ານຫ້ວຍດຳ ແຕ່ວ່າລາວກໍປຶກ ຕົວເອງປຶກ ຜູ້ອື່ນເປັນ ເຂົາວ່າ. ເຂົາກໍສະຫຼັບກັນ ແຕ່ວ່າຮຽນ ກໍສະຫຼັບ ສະຫຼັບກັນ. ກໍມີຢູ່ຄົນປຶກ ຄົນຮູ້ ຄົນບໍ່ຮູ້. ກໍສະຫຼັບກັນເສັງ. ໂດຍ. ປ.5 ໂອ້ຍ ປ.5 ປ.5 ກັບ ມ.4 ນີ້ໜັກ ແລ້ວກໍ ມ.7 ມ.7 ແຮງໜັກເລີຍ ມ.7. ໂດຍ. ມ.4 ແຮງຄັກເດ້ ຂ້ອຍໄປຮຽນພຸ້ນ ໄປເສັງເບິ່ງໄກໆນີ້. ເປັນຕິດຕາມຫັ້ນແຫຼະ. ບໍ່ແມ່ນວ່າຊິນ້ອຍໆເດ້ ໄປເສັງ ນັ່ງຄົນດຽວອີກ. ຕົວເອງກໍນັ່ງສອງຄົນ ນັ່ງນຳໃຜຊັ້ນ? ອາວຽງ. ຄົນຢູ່ໃນບ້ານນັ້ນບໍ່? ບ້ານຫ້ວຍດຳ. ຫ້ວຍດຳ. ໂດຍ. ຂ້ອຍແຕ່ກີ້ກໍສະຫຼັບກັນຄືກັນ ຈັບເລກເຂົ້າໄປ ເຂົາຊິສະຫຼັບກັນດອກ. ໃນຫ້ອງໜຶ່ງນີ້ມັນຈະມີດອກ ໃນໂຮງຮຽນດຽວກັນນີ້ ປະມານສອງຄົນ ສາມຄົນ ປະມານນັ້ນ. ໂດຍ ກໍປະມານນັ້ນ ໂຮງຮຽນສອງສາມຄົນ ບ້ານ ແບບເຂົາສະຫຼັບກັນເດ້. ໂດຍ ມີເບິດ ມີແຕ່ບ້ານເຂົານີ້. ໂດຍ. ອັນຊິວ່າໄກນຳ ກໍອາຍ. ຕົວເອງປຶກ ຜູ້ອື່ນຮູ້. ກໍຄືເຂົາເຈົ້າເຄັ່ງເດ້ ເຂົາເຄັ່ງຄັດເດ້ດຽວນີ້. ໂດຍ. ເພາະວ່າມັນງ່າຍກໍຄືວຽກງານເຮົາກໍເຟີ້ຢູ່ແລ້ວ ເຂົາຄັດອີກກັບຕົວນັ້ນ ເສັງ ຕອນເສັງ ມ.4 ມ.4 ນີ້ ໂອ້ຍ ນັ່ງຜູ້ດຽວຄໍລໍຢ່າງນັ້ນນະ. ແຕ່ກໍແນ່ຢູ່ ກໍບໍ່ຢາກຂີ້ໂມ້ດອກພີ່ນ້ອງເອີຍ ກໍພໍໄດ້. ໂດຍ. ກໍພໍໄດ້ຢູ່ຕອນເສັງ. ຄັນຮູ້ໜັງສືໄຄແນ່ ແຕ່ວ່າຄັນບໍ່ຮູ້ ໂອ້ຍ ອ່ານບໍ່ອອກ ຈັກຊິຂຽນແບບໃດແບບໃດ ນີ້ຍາກ. ມັນມີອີ່ຫຍັງເນາະ ເຂົາເຈົ້າເອີ້ນເນາະ ອັດຕະໄນ ອັດຕະໄນກັບອີ່ຫຍັງນະ? ອັດຕະໄນງ່າຍຢູ່. ມັນມີອັດຕະໄນກັບອີ່ຫຍັງແຫຼະ ອັນໜຶ່ງຫັ້ນນະ ອັນໜຶ່ງເຮົາຂຽນເອງ ອັນໜຶ່ງເຮົາໝາຍເອົາຫັ້ນນະ. ຕົວຂຽນເອງຫັ້ນຍາກ ເຂົາວ່າ. ເອີຍ ຍາກແຫຼະ ຍາກ ແຕ່ວ່າຕົວໝາຍ ໂອ້ ຕົວໝາຍຫັ້ນ ໝາຍເອົາ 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 ອ່ານເອົາ ຄັນເປັນ ຕາມດວງເລີຍ ຕອນນັ້ນຕາມດວງນະ. ຂ້ອຍກໍອ່ານເອົາ ຕົວໃດຖືກ ຕົວໃດແບບ ຕົວໃດກະໂອເຄ ໂອເຄຢູ່ ໂອເຄ ຂຽນໄວ້ເບິດ ໝາຍເອົາແລ້ວ ຕົວໃດ ກ ຕົວ ຂ ຕົວ ກ ຕົວ ຂ ອະໄລຕະກີ້ ໃຫ້ຂຽນຍາກເລີຍ. ຕອນ ປ.5 ຕອນນ້ອງຮຽນນີ້ ເຂົາໝາຍເອົາບໍ່? ອັນນີ້ໝາຍ ໂດຍ ໝາຍເອົາບໍ່? ໂດຍ ຊິອ່ານອອກບໍ່? ອ່ານເປັນຢູ່ບໍ່? ບໍ່ເປັນ ບໍ່ເປັນ. ໂດຍ ຕອນຂ້ອຍຮຽນຫ້ອງ ປ.3 ຂ້ອຍນີ້ບໍ່ເປັນ ລາວເປັນອີກໜຶ່ງ. ແມ່ນບໍ່? ໂດຍ ເພາະຂ້ອຍເບິ່ງໜັງຊ່ວງນັ້ນ ເລີຍບໍ່ຮຽນໜັງສື ບໍ່ໄດ້ຕັ້ງໃຈບໍ່? ໂດຍ ບໍ່ຕັ້ງໃຈເລີຍ ລາວເປັນຜູ້ເປັນ ຂ້ອຍບໍ່ເປັນ. ບັດຫ້ອງ ມ.4 ຂ້ອຍເປັນເລີຍ. ອ່ານອອກ ແລະ ຂຽນໄດ້. ແຕ່ດຽວນີ້ລາວບໍ່ຮູ້ອີກ ລາວບໍ່ຮູ້. ໂດຍ ຈັກເປັນຫຍັງ. ບັດຕອນຮູ້ ຂຽນຊື່ຕົວເອງເປັນຢູ່ຕິ? ເປັນ ຈຳຊື່ຕົວເອງເປັນຢູ່. ຂຽນສາລີເປັນບໍ່? ຂຽນຊື່ສາລີເປັນບໍ່? ເປັນບໍ່? ຂ້ອຍນີ້ ຂຽນເບິ່ງເປັນບໍ່? ຂຽນໃຫຍ່ໆເດີ. ເອີ ເປັນຢູ່ເດ້ ມານີ້ ມານີ້ ເບິ່ງ ໃຫ້ເບິ່ງແດ່ດູ. ໃຊ່ ເປັນຢູ່ພີ່ນ້ອງເອີຍ. ຊື່ຕົວເອງ ຊື່ເຈົ້າເບິ່ງຫັ້ນ ຂຽນເປັນບໍ່? ຊື່ນ້ອງເບິດເລີຍ. ຊື່ຢູ່ຄອບຄົວນີ້ ເປັນບໍ່? ບໍ່ຕ້ອງຂຽນພໍ່ແມ່ ເອົາ ຂຽນພໍ່ແມ່ ພໍ່ເຖົ້າ ກູບໍ່ໃຈ ກູຊິສອນໃຫ້ ຕົວໃດບໍ່ເປັນ. ຂຽນຢູ່ລຸ່ມ ຢູ່ລຸ່ມ ຢູ່ລຸ່ມອີກ ເອີ. ນາງຫຍັງຫັ້ນ ມານີ້ເບິ່ງ. ນ້ອຍຄອນ ນ້ອຍຄອນ ນ້ອຍຄອນບໍ່? ໂດຍ ຢູ່ໂຮງຮຽນນ້ອຍຄອນ. ບໍ່ ຄູແຕ່ງນ້ອຍຄອນ. ເອົາຂຽນເບິ່ງ ໂຕນີ້ນີ້ ບໍ່ ຫ້າມບອກເດີນ້ອງສາລີ. ໂດຍ ພອນລະວິ. ບໍ່ ບໍ່ຕຽງຂຽນເປັນບໍ່? ບໍ່ຕຽງ ເປັນບໍ່? ບໍ່ຕຽງງ່າຍເດ້ ຕົວນັ້ນແຮງງ່າຍກວ່າ. ເປັນບໍ່? ສະຫຼະອຽງສຽງ ແນວໃດສຽງ ໃສ່ຕົວຕໍ່ ເປັນນະ ບ່າວຕຽງ. ເອົາຈັ່ງຊີ້ຊະ ບ່າວລີ ເອົາ ບ່າວ ເອີ ງ່າຍໆໄດ້ບ່າວລີ ມີສະຫຼະ. ລະເປັນຢູ່. ຄັນຢາກຮູ້ບ່າວກໍຕົວ ບ ສະຫຼະອາ ຕົວ ວ ນັ້ນກໍບ່າວ. ລອງມາ ລອງ ຕົວ ບ ສະຫຼະອາ ຕົວ ວ. ແມ່ເອກນຳ ແມ່ເອກ ແມ່ເອກບໍ່ແມ່ນແມ່ໂທເດີ ແມ່ເອກ ແມ່ເອກ ຂີດຊື່ນະ ຂີດ ຂີດ ກິນດອກ ກິນດອກ ງອບໄດ້ ເອົາກິນດອກ ມັນເຕັນເນາະ ແມ່ຢູ່ກິນດອກ. ອັນນີ້ເບິ່ງບັດນີ້ ແນວໃດອັນວ່າຢູ່ເທິງນີ້ ບາດນີ້ເດ້ພີ່ນ້ອງເອີຍ. ໂອ້ ຍັງໄມ່ບອກໄມ່ລົບ ຈັກແມ່ເອກ ຈັກແມ່ໂທແລ້ວນີ້ໃສ່ກັນ. ບັດນີ້ຊື່ແມ່ເຈົ້າຈະເປັນບໍ່? ເປັນ ເປັນບໍ່? ລອງເບິ່ງ ຫຍັບລຸ່ມອີກ ເອີ ຢູ່ຫັ້ນນະ. ເປັນຢູ່ເນາະ ຊື່ແມ່ເນາະ. ບໍ່ເຄີຍສອນ. ບັດນີ້ບ່າວຕຽງບໍ່ເປັນບໍ່? ຊື່ບ່າວຕຽງ ເປັນບໍ່? ບ່າວຕຽງ ສະຫຼະອຽງ ແນວໃດສະຫຼະອຽງ? ບ່າວ ຂຽນກ່ອນບ່າວ. ເຮົາສອນມີອັດຮູ້. ໃສ່ ໃສ່ຕົວ ດຽວກ່ອນ ໂດຍ ໃສ່ໂລດ. ຄືບໍ່ເປັນເລີຍພີ່ນ້ອງ ມານີ້ເບິ່ງ ຈັກຖາມອີກ ໃສ່ງໍງໍ ຢ່າມາຖາມຂ້ອຍອີກ ໝັ້ນໃຈກໍໃສ່ໂລດ. ອັນນີ້ໂຕລາວເດີພີ່ນ້ອງເດີ ຕົວໄທກໍຈະຕ່າງເນາະ ຕົວລາວກໍແບບນີ້ແຫຼະພີ່ນ້ອງເອີຍ ບ່າວຕຽງເນາະ ແຕ່ວ່າໂຕໄທກໍຈະຕ່າງອີກເນາະ. ໂດຍ ຕົວລາວກໍຈະຕ່າງ ນີ້ມີຊື່ນ້ອງສາລີ ແລ້ວກໍນ້ອງນ້ອຍຄອນ ແລ້ວກໍບ່າວລີ ແລ້ວກໍຊື່ແຈ່ວ ແຈ່ວກໍຄືແມ່ຂອງເພິ່ນເອງນະພີ່ນ້ອງເອີຍ. ແລ້ວກໍບ່າວຕຽງເນາະພີ່ນ້ອງເນາະ. ບ່າວໂກເປັນບໍ່? ເປັນເນາະ ງ່າຍໄດ໋ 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 ບ່າວໂກ ຂຽນເບິ່ງ ຊື່ບ່າວໂກຫັ້ນ ລຸ້ນເນາະ. ນະ ດຽວ ຖາມໃຜແນວນີ້ບໍ່ສະຫຼໍ່. ເຮັດ ເອົາມານີ້ເບິ່ງ ບ້າ ກະເປັນຢູ່ພີ່ນ້ອງເອີຍ ນີ້ໆໆ ຄັນມີຄົນສອນເປັນ ໂດຍ ຄັນສອນແນວນີ້ເປັນ ແບບງ່າຍໆ ກໍຄືລາວມີຄົນຖາມຫັ້ນນະ ມັນມີຄົນຖາມກໍຈະເປັນຢູ່ ຖ້າວ່າຂຽນກ່ອນນີ້ບໍ່ສະຫຼໍ່ ບໍ່ໝັ້ນໃຈ ລາວບໍ່ໝັ້ນໃຈ. ບ່າວເຈັບເປັນບໍ່? ຂຽນບ່າວເຈັບ ແຮງງ່າຍ ຢ້ານລາວ ງ່າຍເບິດ ບໍ່ງ່າຍຄັນເປັນ ເປັນບໍ່? ບ່າວເຈັບແຮງງ່າຍ ລອງຂຽນ ບໍ່ເປັນເລີຍຫວາ? ເອົາຕາມເຈົ້າຄິດເອົາ ເຈົ້າລອງຂຽນໂລດ. ເຄີຍລະເດ້ສອນ ຄືວ່າເຈັບປ່ວຍແນວນີ້ ແຕ່ວ່ານີ້ເຈັບຊື່ໆ. ເອົາລອງເບິ່ງ ເຈັບ ຕົວບ່າວຖືກແລ້ວ ອັນນີ້ນະ ຈະລອງຂຽນໂລດ ແນວໃດກໍໄດ້ ຈັກໜ້ອຍຂ້ອຍຊິອ່ານເອົາ. ແລ້ວຫຍັງອີກ? ມັນມີອີກ ຫຍັງອີກ? ໂອ້ຍ ຈະຂຽນຈະຈ້ອຍ ສະຫຼະຫຍັງທາງຫຼັງ? ທາງໜ້ານີ້ສະຫຼະ ເອົ້າ ອີຫຍັງຕົວໃຫຍ່ ອ່ານແນວໃດ? ຈໍ ຍໍ ແນວໃດ? ບ່າວ ຈໍ ຍໍ ມັນບໍ່ຖືກ. ສະຫຼະເອ ເຂົາໃສ່ໄມ້ກັ້ງຕົວບໍ ຄືແມ່ເລີຍ ແມ່ກໍບໍ່ຮູ້ໜັງສືແຕ່ກ່ອນ ແມ່ນບໍ່? ໂດຍ ແຕ່ວ່າຫຼິ້ນໂທລະສັບ ອັດ ຮູ້ເລີຍ ບັດຫຼິ້ນໂທລະສັບ ຄືກັນເລີຍ ນ້ອງຂ້ອຍບໍ່ຮູ້ຄືກັນ. ແລ້ວແມ່ຖາມຂ້ອຍໄດ໋ ເພິ່ນກັບຂ້ອຍຄະແນນຂ້ອຍແນວໃດ ຕອນຊິລົງສະຕອຣີແນວໃດ ສະຫຼະ ສະຫຼະ ສະຫຼະເອັຟ ແລ້ວກໍວ່າແນວນັ້ນ. ເອົາ ບ່າວເຈ້ຍ ອັນນັ້ນບ່າວເຈ້ຍ ໃສ່ຕົວບໍແບ້ ຕົວບໍແບ້ ຕົວບໍແບ້ທາງຫຼັງ. ໄມ້ກັ້ງ ໄມ້ກັນ ໄມ້ກັນ ໄມ່ໃຊ່ ໄມ້ກັ້ງ ອັນນັ້ນມັນເອກ ໄມ້ກັ້ງນີ້ບໍ່ ຂີດຊື່ແບບຈະຂີດເມື່ອກີ້ ກິນດອກ ໃສ່ຕົວໃຫຍ່ໆເລີຍ ໃສ່ໃຫຍ່ໆ ຕົວໃຫຍ່ເລີຍ ສອນ ມັນນີ້ເບິ່ງມັນນີ້ ຈະອ່ານອອກບໍ່? ອັນນີ້ຖ້າຂຽນດີກໍຖືກຢູ່. ເຮີ້ຍ ພີ່ນ້ອງເອີຍ ຊິຂຶ້ນບໍ່ອັນນັ້ນນີ້? ບໍ່ຕົກ. ໂອເຄ ພີ່ນ້ອງເນາະ ຄລິບນີ້ກະບໍ່ມີຫຍັງມາກມາຍ ພີ່ນ້ອງເອີຍເນາະ ກະມາອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ມາຖ່າຍທາງຄອບຄົວນ້ອງສາລີນັ້ນເອງເນາະ ພີ່ນ້ອງເນາະ. ໂຕ ແລ້ວກະມາຖາມນ້ອງເພິ່ນ ພີ່ນ້ອງເອີຍ ວ່າຮຽນໄດ້ຢູ່ບໍ່ເນາະ. ໂອເຄ ພີ່ນ້ອງເນາະ ຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມເດີ ພໍ່ແມ່ພີ່ນ້ອງເອີຍເນາະ. ກໍຢ່າລືມຝາກເປັນກຳລັງໃຈໃຫ້ບ່າວໂກ ແລະກໍນ້ອງສາລີ ແລະກໍນ້ອງໆເພິ່ນ ເພື່ອຄົວເພິ່ນເນາະ ເພື່ອໃຫ້ສຳເລັດເສັດສິ້ນໃນໜ້າທີ່ວຽກງານເນາະ ພີ່ນ້ອງເນາະ. ກໍຂໍໃຫ້ອວຍພອນໃຫ້ FC ຈົ່ງຢູ່ດີມີສຸກ ສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ໃຫ້ເຈົ້າຮັ່ງ ໃຫ້ເຈົ້າມີ ໃຫ້ເຈົ້າລ່ຳ ໃຫ້ເຈົ້າລວຍເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ໄດ້ດັ່ງສົມປາດຖະໜາເນາະ ໄປທາງໃດກະຢ່າເຈັບຢ່າຈົນເດີ FC ທຸກທ່ານເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.